ເຈົ້າຂອງຮ້ານເດີ. ຖາມຊື່ແດ່ ເຈົ້າຊື່ຫຍັງເນາະເອື້ອຍ? My name Cookie. Your name Cookie. ອັນນີ້ເຈົ້າຂອງຮ້ານເດີ ນີ້ເດີ ເພິ່ນໃຈດີ ໃຈດີ ເປັນຄົນຜູ້ງາມແລ້ວບໍ່? ໂອ້ຍ ງາມບໍ່ລະບໍ່ເຫຼືອ. ຄົນຜູ້ງາມເດີ ນີ້ເດີ ມາຊ່ອຍເພິ່ນນີ້ນະ ງາມບໍ່ລະ ຊ່ອຍເພິ່ນນີ້ເດີ ຊ່ອຍເພິ່ນ ອ້າຍນ້ອງເອີຍ ເດີ ຕິດຕາມຢູທູບເດີ ຄົນລະໄລ ຄົນລະໄລ ຄົນລະແຊ ອ້າຍນ້ອງ. ໜຶ່ງໄລ ໜຶ່ງແຊນະຈ້າ ຕິດຕາມຢູທູບ ຢູທູບ ຕາມຢູທູບ ອັນນີ້ມາຊ່ອຍເພິ່ນ ມີອໍເດີໃຫຍ່ເຂົ້າມາ ອ້າຍນ້ອງ ເລີຍມາຊ່ອຍ. ມີປາຕີ້ 100 ຄົນມື້ນີ້ ມີປາຕີ້ 100 ຄົນ ເພິ່ນ ເອີ້ນພໍ່ໃຫຍ່ເພິ່ນມາຊ່ອຍ. ເພິ່ນເປັນເຈົ້າຂອງຮ້ານ ເພິ່ນໃຈດີ ຄືຫຍັງນີ້ ດີກໍດີໂພດ ງາມໂພດ ບໍ່ລ້ຳບໍ່ເຫຼືອ ບໍ່ລ້ຳບໍ່ເຫຼືອ ອ້າຍນ້ອງເອີຍ. ໄດ້ເຂົ້າມາເຮັດວຽກຊ່ອຍອັນເຈົ້າຂອງຮ້ານເກົ່າເພິ່ນເອີ້ນ ເພິ່ນໄດ້ເອີ້ນເຂົ້າມາຊ່ອຍ. ມື້ນີ້ມີອັນຄົນເຂົ້າມາຈັດງານຢູ່ໃນຮ້ານ ປະມານ 100 ຄົນນີ້ລະ ເພິ່ນກໍເລີຍຕ້ອງການໃຫ້ເຂົ້າຄົວອີກຄືເກົ່າ ມາຊ່ອຍອ້າຍນ້ອງ. ມາອີກແລ້ວ ເຂົ້າຄົວຄືເກົ່າອີກແລ້ວ ພີ່ນ້ອງເອີຍ ຢູ່ນຳຄົວນີ້ແຫຼະ ເຮັດຫັ້ນເຮັດນີ້ ເບິ່ງໄປນຳກັນນີ້ເດີ. ຖ້າຢາກຮູ້ເລື່ອງວ່າ ຢາກເຮັດຫັ້ນເຮັດນີ້ ເລື່ອງອັນສູດອົບຮົມອາຫານຫັ້ນ ລະໃຫ້ຕິດຕໍ່ໃຫ້ຖາມ ແຕ່ວ່າຫາກຊິບໍ່ໄດ້ເຮັດໃຫ້ເບິ່ງ ເພາະວ່າມັນຢູ່ໃນຮ້ານອາຫານ ມັນບໍ່ໄດ້ຄືກັບທີ່ແບບວ່າເຮົາເຮັດຢູ່ໃນເຮືອນ ວ່າເຮັດອັນນັ້ນເຮັດອັນນີ້ ໃສ່ເຄື່ອງເທົ່ານັ້ນ ຖ້ວຍເທົ່ານີ້ ຈອງ ບໍ່ແມ່ນ ອ້າຍນ້ອງ. ອັນນີ້ມາເຮັດໃຫ້ແບບເພີນໆ ຫູເພີນຕາ ເຮັດໃຫ້ເບິ່ງວ່າ ໂອ້ ເຖົ້າໂຄໂລນີ້ເຮັດຫຍັງແດ່ຢູ່ອາເມລິການີ້ ອາຊີບການເປັນຢູ່ ບ່ອນນັ້ນ ຊອກບ່ອນຫາຢູ່ຫາກິນ ອ້າຍນ້ອງ. ຮ້ານອາຫານນີ້ລະ ເວົ້າງ່າຍໆ ຮ້ານອາຫານ ລ້າງຖ້ວຍລ້າງຊາມນີ້ລະ ຄືກັນ. ເຮັດອັນນີ້ແປວ່າອາຊີບໂຕນີ້ເປັນອາຊີບຂອງອັນພໍ່ເຖົ້າໂຄໂລທີ່ວ່າມັກສຸດໃຈ. ເຮັດມານີ້ກະເຫິງລະ ເຫິງເຕີບລະ ແຕ່ວ່າມັນກໍຄືຊິມັນລືມມັນບໍ່ໄດ້ດອກອ້າຍນ້ອງ. ຕອນນີ້ເຂົ້າມາຮ້ານເພິ່ນ ຮ້ານຂອງອັນປຸກກີ້ ຂອງເອໂບ ເພິ່ນໃຫ້ມາຊ່ອຍ ເພາະວ່າເພິ່ນມັນເຮັດບໍ່ໄຫວ ເພາະວ່າຄົນ 100 ກວ່າຄົນເຂົ້າມາ ມາຈັດງານອັນວັນເກີດແມ່ນຫຍັງຂອງເຂົານີ້ລະ. ແລ້ວກໍເບິ່ງໄປນຳນີ້ລະອ້າຍນ້ອງ ເຮັດຂົ້ວເຮັດຜັດໄປນຳ ອໍເດີໄປນຳ ເຮັດໄປນຳ. ແລ້ວກະເຮັດກັບເຈົ້າຂອງຮ້ານເພິ່ນ ເຮັດກັບເຈົ້າຂອງຮ້ານເພິ່ນ ແລ້ວກະຄ່ອຍໆຕິດຕາມໄປອ້າຍນ້ອງ ຈົນກວ່າມັນແລ້ວພຸ້ນລະ. ກະບໍ່ເຫິງດອກ ຈັກໜ້ອຍກະວ່າແລ້ວ ອັນນີ້ເພິ່ນເຮັດຂົ້ວເຮັດຜັດເຮັດຫຍັງໃຫ້ເພິ່ນລຽບຮ້ອຍເບິດແລ້ວກະ ອັນເຖົ້າໂຄໂລນີ້ກໍຊິໄດ້ຍ່າງອອກຈາກຮ້ານລະ ເພາະວ່າເບິດໜ້າທີ່ເບິດຕຳແໜ່ງ ແລ້ວກະກາຍຫັ້ນກໍຊິໄດ້ປ່ອຍໃຫ້ເຂົາ ພາະວ່າພໍ່ເຖົ້າກໍຊິ ພໍ່ເຖົ້າໂຄໂລກໍຊິບໍ່ໄດ້ຢູ່ຈັດງານນຳເຂົາດອກ ເພາະວ່າບໍ່ແມ່ນງານເຮົາເດ້ ງານເຂົາເດ້ ງານຄົນລູກຄ້າເຂົາມາຈອງໄວ້ ເຂົາກໍມາສັ່ງໄວ້ ຈອງສະຖານທີ່ ສະຖານທີ່ບ່ອນນີ້ລະ ບ່ອນຮ້ານອາຫານບ່ອນນີ້ລະ. ໂອເຄ ອ້າຍນ້ອງ ມີແຕ່ວ່າຄອຍຕິດຕາມໄປນຳກັນນີ້ແຫຼະເດີ ຖ້າວ່າຢາກຮູ້ວິທີເຮັດເອົາຫົມອາຫານ ຖ້າຢາກຮູ້ວ່າ ໂອ້ ເຮັດອັນນັ້ນແນວໃດ ໜຶ້ງປາແນວນີ້ ແກງອັນນັ້ນແກງອັນນີ້ ຖ້າວ່າຈະຊ່ອຍໄດ້ກໍຊິຊ່ອຍ ບອກໄດ້ກໍຊິບອກ ແນວທີ່ວ່າມັນບໍ່ເຫຼືອບ່າກວ່າແຮງເນາະ. ຖ້າວ່າເຂົາຄິດວ່າເຮັດໄດ້ວ່າ ອັນນັ້ນມັນຂາດຫຍັງແດ່ ອັນນີ້ມັນຂາດຫຍັງແດ່ ລະບາງເທື່ອອາດຈະຊ່ອຍໄດ້ຕົວນີ້ເນາະ ອ້າຍນ້ອງເນາະ. ຂໍຂອບມົກຂອບໃຈຫຼາຍໆເດີ ຕິດຕາມທຸກຜູ້ທຸກຄົນ ກໍຢ່າລືມກົດໄລກົດແຊ ແລ້ວກໍ Subscribe ຢ່າລືມ Subscribe ແຊທຸກຜູ້ທຸກຄົນ ໃຫ້ກຳລັງໃຈຂອງເຖົ້າໂຄໂລ. ພໍ່ເຖົ້າໂຄໂລນີ້ກະເຮັດໄປຕາມພາສາຂອງອັນນີ້ລະ ເຮັດກິນແດ່ ແລ້ວກະເຮັດລາຍການອອກໃຫ້ພໍ່ແມ່ອ້າຍນ້ອງປ້າລຸງຢູ່ທາງບ້ານເບິ່ງແດ່ ແບບເພີນຫູເພີນຕາເນາະ ການໃຊ້ຊີວິດປະຈຳວັນຂອງພໍ່ເຖົ້າໂຄໂລຢູ່ຕ່າງແດນ. ເຮັດແນວໃດກໍຮັກກັນຫັ້ນລະ ເຮົາເປັນລາວ ເຮົາບໍ່ຮັກລາວ ເຮົາຊິຮັກໃຜ? ເຮົາພູມໃຈທີ່ເຮົາເປັນລາວເດີອ້າຍນ້ອງເດີ. ເອົາ ສູ່ຜູ້ສູ່ຄົນ ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ເອົາ ສະບາຍດີ ເຈີກັນໃໝ່ ຕິດຕາມຕໍ່ໄປເລື້ອຍໆ ເລື້ອຍໆ ເລື້ອຍໆ ເລື້ອຍໆ. ເດໂມ. ອໍ ໂອເຄ ງາມເນາະ ຖ່າຍເດີ. ຮະ?